ບ້ານນອກສ່ຳໃດ ແຕ່ກີ້ບໍ່ມີຮອດຫ້ອງນ້ຳເນາະ. ແຕ່ທ່ານເຄີຍເຫັນບໍ່? ເຄີຍເຫັນບໍ່? ເຄີຍເຫັນກັນ. ຫ້ອງນ້ຳລວມ. ຢູ່ບ້ານນອກມີບໍ່? ຢູ່ບ້ານນອກມີບໍ່? ມີ. ຢູ່ຕ່າງແຂວງມີບໍ່? ມີ ມີຄືກັນ. ບ້ານນອກ ຢູ່ບ້ານນອກຫ້ອງນ້ຳເຄື່ອນທີ່ ແມ່ນບໍ່? ແມ່ນ. ເຄີຍໄປບໍ່? ເຄີຍ. ກ່ອນຈະໄປຫ້ອງນ້ຳຕ້ອງໄດ້ມີໄມ້ກ່ອນ. ໄມ້ຫຍັງ? ໄວ້ໄລ່ໜູ. ແມ່ນຫຼືບໍ່? ແມ່ນ. ແມ່ນ. ນັ້ນແຫຼະຄືບ້ານນອກທີ່ສຸດເລີຍ. ແລ້ວກໍມີເອື້ອຍອ້າຍນ້ອງຢູ່ນຳກັນຢູ່ທີ່ຫົກຄົນ ຊາຍສາມ ຍິງສາມລ້ວນເລີຍ. ຂ້າພະເຈົ້າເອງເປັນອ້າຍກົກເນາະ ບ້ານເກີດເມືອງນອນຢູ່ທີ່ແຂວງບໍລິຄຳໄຊ. ຫຼັງຈາກຮຽນຈົບ ປ.5 ຈົບປະຖົມ ແລ້ວກໍຍ້າຍໄປຮຽນຢູ່ທີ່ແຂວງຄຳມ່ວນ. ຈົບຢູ່ແຂວງຄຳມ່ວນ ມ.4 ກໍຍ້າຍໄປຮຽນທີ່ປາກເຊອີກເປັນ ມ.ປາຍ. ຈົບພຸ້ນກໍໄດ້ທຶນມາຮຽນຢູ່ທີ່ມະຫາໄລແຫ່ງຊາດ ຢູ່ທີ່ຄະນະກະເສດສາດເນາະ. ກໍຈົບແລ້ວກໍໄດ້ມາເຮັດວຽກຢູ່ນະຄອນຫຼວງ ຢູ່ບໍລິສັດເອກະຊົນໜຶ່ງບ່ອນ ແລ້ວກໍຢູ່ສະຖານີແຫ່ງນີ້ອີກໜຶ່ງບ່ອນ. ກໍຢາກຂໍຂອບໃຈທາງທີ່ຜູ້ນຳ ຫຼື ອາຈານໃຫຍ່ໆ ເພິ່ນໃຫ້ໂອກາດທີ່ດີໆ ທີ່ໄດ້ມາຢືນຢູ່ຈຸດໆນີ້ເນາະ. ກໍບໍ່ຈະເປັນທາງທ່ານໄອລັກ ແລ້ວກໍອາຈານອາວື ລາວື ແລ້ວກໍອາຈານຜູ້ນຳຫຼາຍໆທ່ານເນາະ. ຂໍສຽງຕົບມືດັງໆໃຫ້ເພິ່ນແດ່. ກໍຖືວ່າບໍ່ທຳມະດາເນາະ. ອາດວ່າບັນດາທ່ານແຕ່ລະທ່ານອາດຈະເຄີຍມີປະສົບການຄືຂ້າພະເຈົ້າຄືກັນເນາະ. ມື້ນີ້ຂ້າພະເຈົ້າເອງຈຶ່ງມາຂໍແບ່ງປັນປະສົບການ ແລະ ຄວາມຮູ້ທີ່ເຄີຍຜ່ານມາ. ເຊື່ອໄດ້ວ່າບັນດາທ່ານກໍເຄີຍຜ່ານມາຄືກັນ. ກ່ອນຈະໄດ້ມາຮອດຈຸດໆນີ້ ເຊື່ອວ່າຕ້ອງໄດ້ລົ້ມລຸກຄຸກຄານແມ່ນບໍ່? ແມ່ນ. ກ່ອນຈະຮຽນຈົບປະລິນຍາຕີຕ້ອງໃຊ້ເວລາບໍ່? ໃຊ້. ໃຊ້. ການປົດລັອກຂອງຊີວິດ ຂັ້ນຊີວິດບໍ່ແມ່ນເລື່ອງຂອງງ່າຍເນາະ. ກ່ອນຈະຈົບປະຖົມ ຈົບ ມ.ຕົ້ນ ຈົບ ມ.ປາຍ ແລ້ວກໍຢຽບມະຫາໄລ. ໂອ້ໂຫ ບໍ່ທຳມະດາ. ເຮືອນເຊົ່າເຂົ້າຊື້ ແມ່ນບໍ່? ຖ້າຢູ່ຫ້ອງແຖວ ຖ້າມີເງິນເດືອນກໍສິ້ນເດືອນສິ້ນໃຈ. ຄ່ານ້ຳຄ່າໄຟໄຫຼມາຈັກອາໄລທຳໄມ ມີເບິດເລີຍ ແມ່ນບໍ່? ແມ່ນ. ແມ່ນ. ສະນັ້ນ ໃນເມື່ອເຮົາຜ່ານມາຈຸດໆນັ້ນແລ້ວ ເຮົາຈະທໍ້ບໍ່? ບໍ່ທໍ້ເນາະ. ເຮົາຕ້ອງຜັກດັນຕົວເອງ ຄິດວ່າເປັນຜູ້ນຳໜຶ່ງໃນຄອບຄົວ ຕ້ອງດີ້ນລົນ. ສະນັ້ນ ໃນມື້ນີ້ຂ້າພະເຈົ້າໄດ້ເຫັນໂອກາດ ຜູ້ທີ່ໃຫ້ໂອກາດໃຫ້ມາເຖິງຈຸດໆນີ້ ກໍເປັນໂອກາດທີ່ດີທີ່ສຸດເລີຍ. ທີ່ຜ່ານມາກຳລັງຈະຮຽນຈົບປະລິນຍາ ບໍ່ຮູ້ວ່າຈະໄປເຮັດວຽກຫຍັງ ຢາກມີຮູບແບບທຸລະກິດຂອງຕົວເອງ. ເຄີຍຄິດບໍ່? ເຄີຍ. ເນາະ ຢາກມີຮູບແບບທຸລະກິດຂອງຕົວເອງ ຕ້ອງເຮັດຫຍັງ? ທຸລະກິດຕ້ອງໃຊ້ຕົ້ນທຶນຫຼາຍ ແລ້ວຈະເຮັດຫຍັງລະ? ແລ້ວກໍເລີຍໄດ້ໃຊ້ເວລາມາສຶກສາຮຽນຮູ້ກັບບໍລິສັດນີ້. ເງິນພຽງ 50,000 ກີບ ກໍເປັນຮູບແບບທຸລະກິດໄດ້. ແລ້ວຮູບແບບທຸລະກິດນີ້ກໍບໍ່ຄືຮູບແບບທຸລະກິດອື່ນຄືກັນ. ກ່ອນຂ້າພະເຈົ້າຈະໄດ້ມາຢູ່ຈຸດໆນີ້ ກໍໄດ້ວິເຄາະມາຫຼາຍສົມຄວນເນາະ, ຫຼາຍໆບໍລິສັດເຄືອຂ່າຍທີ່ຂາຍຕົງ, ຂາຍຍ່ອຍ ຫຼື ຂາຍຜະລິດສິນຄ້າ. ສ່ວນຫຼາຍຈະເປັນສິນຄ້າຜະລິດຕະພັນຂາຍອາຫານເສີມ, ຢາປ້ອງກັນພະຍາດອີ່ຫຍັງ, ຢາດີພະຍາດຕ່າງໆ. ແຕ່ວ່າເມື່ອວິເຄາະແລ້ວ ສິນຄ້ານັ້ນມັນຕົກເປັນສຳຄັນທີ່ສຸດ ກ່ອນເຮົາຈະເຮັດທຸລະກິດໄດ້. ເພາະວ່າສິນຄ້າເປັນໂຕໜຶ່ງທີ່ເປັນຕົວລໍ້ລູກຄ້າ. ແບບທຸລະກິດໃດທີ່ບໍ່ຕ້ອງການລູກຄ້າແມ່ນບໍ່? ແມ່ນ. ເປີດຮ້ານຄ້າ ສ້າງຮ້ານອາຫານ ເປີດຮ້ານຄາເฟ่ ກໍຕ້ອງໄດ້ຕ້ອງການລູກຄ້າ. ຄັນເປີດມາແລ້ວບໍ່ມີລູກຄ້າ ຊິເປີດເຮັດຫຍັງລະ? ແມ່ນບໍ່? ແມ່ນ. ຄັນຊັ້ນໂອກາດນີ້ດີທີ່ສຸດເລີຍ ເພາະວ່າມູນຄ່າໂທບໍ່ມີບັນດາທ່ານໃດ ບໍ່ມີໃຜທີ່ບໍ່ຊົມໃຊ້. ແມ່ນບໍ່? ແມ່ນ. ລົດຕັດກັນກັນບຶ້ນ ມັນຍັງຈົກໂທລະສັບຂຶ້ນມາໂທເລີຍ ແຕ່ເຮົາໄດ້ນັບເປັນວິນາທີອີກ. ຢູ່ໂຮງໝໍ ເຂົາເຈົ້າໃຊ້ໂທລະສັບບໍ່? ໃຊ້. ແລ້ວຄົນເຈັບຢູ່ໂຮງໝໍກິນຄໍລາເຈນບໍ່? ບໍ່. ບໍ່ກິນເນາະ. ແຕ່ເຂົາເຈົ້າໃຊ້ໂທລະສັບເນາະ. ແມ່ນ. ມາຊ່ວຍແດ່ ມາເບິ່ງແດ່ ລູກຫຼານຂ້ອຍຢູ່ໂຮງໝໍ ຕອນນີ້ເຈັບເປັນ ມາຢ້ຽມມາຢາມແດ່. ແຕ່ເຮົາໄດ້ເປັນວິນາທີອີກ ເຮົາບໍ່ໄດ້ໄປຂາຍສິນຄ້າ ສິນຄ້າບໍ່ມີ ຢູ່ເທິງອາກາດ ບໍ່ມີ ອຢ ອີກ. ຖ້າໄປຂາຍສິນຄ້າເດ ໂອ້ໂຫ ກິນແລ້ວອີ່ຫຍັງ ສັບພະຄຸນ ໜ້າໃສໄຮ້ສິວ ໂອຟູລູຟິດ ອີ່ຫຍັງມີເບິດ. ແຕ່ວ່າສິນຄ້າດີ ແຕ່ໄປຂາຍໃຫ້ນ້ອງ ຈຳເປັນບໍ່ທີ່ຈະຊື້? ບໍ່ຈຳເປັນ. ແມ່ນບໍ່? ລາຄາດີຢູ່ ສິນຄ້າດີ ແຕ່ວ່າລາຄາເປັນພັນສອງພັນ ຖ້າບໍ່ຈຳເປັນຂ້ອຍກໍບໍ່ຊື້. ສະແດງວ່າໂອກາດທີ່ເຈົ້າຈະໄດ້ຂາຍ 50-50 ເປີເຊັນ. ສະນັ້ນຄວາມສຳເລັດເຈົ້າຍັງສູງ. ໄກເອື້ອມຝັນທີ່ຈະໄປເຖິງ. ສະນັ້ນໂອກາດນີ້ດີທີ່ສຸດເລີຍ. ແລ້ວຂ້າພະເຈົ້າກໍບອກອີກວ່າ ຖ້າເຮັດທຸລະກິດໃດໜຶ່ງແລ້ວ ມັນບໍ່ໄດ້ສຳເລັດພຽງຂ້າມຄືນວັນ. ບັນດາທ່ານ, ຄວາມສຳເລັດບໍ່ໄດ້ມີຂາຍຢູ່ຕະຫຼາດ. ຄວາມລ່ຳລວຍບໍ່ມີຂາຍຢູ່ຮ້ານຄ້າຕ່າງໆ. ເຮົາຕ້ອງສ້າງດ້ວຍຕົວເອງ, ໃຊ້ຄວາມອົດທົນພະຍາຍາມ. ແມ່ນຫຼືບໍ່? ແມ່ນ. ຖ້າມີຂາຍຢູ່ຕະຫຼາດນີ້ ເອົາເງິນຊື້ເອົານີ້ ລວຍເລີຍເນາະ. ນັ້ນແຫຼະສິ່ງສຳຄັນ. ແລ້ວເຄີຍບອກກັບບັນດາທ່ານຜູ້ນຳເປັນອາຈານຄືກັນ. ກ່ອນຈະເປັນຮູບຮ່າງ, ຈະເປັນໂຕເປັນຂາໄດ້, ມັນບໍ່ທຳມະດາ. ລົດຈັກ ຕົວຢ່າງ, ອັນໃດເອີ້ນວ່າລົດຈັກ? ໂກກມັນບໍ ຫຼືປ້າຍມັນບໍ ຫຼືເສື້ອມັນ ຫຼືເຂົາມັນ? ສະນັ້ນເປັນອົງປະກອບທັງໝົດ ຈັ່ງເອີ້ນວ່າລົດຈັກ. ຄວາມສຳເລັດຄືກັນນະທ່ານ. ຄວາມສຳເລັດຄືກັນ, ກ່ອນຈະສຳເລັດໄດ້ຕ້ອງໃຊ້ເວລາ, ແມ່ນບໍ່? ແມ່ນ. ເຮັດນາປີນີ້ໃຊ້ເວລາເປັນປີບໍ່? ໃຊ້. ເຮັດໄຮ່ຄືກັນ, ຈັ່ງໄດ້ຮັບຜົນຜະລິດແລ້ວຂາຍ ແລ້ວກໍໄດ້ກຳໄລມາແບ່ງ, ຕົວໃດເປັນທຶນ, ຕົວໃດເປັນກຳໄລ. ສະນັ້ນ ອັນນີ້ຄືຂ້າພະເຈົ້າຢາກແບ່ງປັນ. ຖ້າວ່າຢາກປະສົບຜົນສຳເລັດແລ້ວ ແຕ່ບໍ່ລົງມືເຮັດ ແລ້ວບໍ່ມີຄວາມອົດທົນ, ເຮັດຫຍັງກໍຢ້ານ, ແລ້ວມັນຊິເກີດບໍ່? ບໍ່ເກີດ. ບໍ່ເກີດ. ຢ້ານເຮັດບໍ່ເປັນ, ຢ້ານເຮັດບໍ່ໄດ້, ບໍ່ຕ້ອງຄິດ. ຂ້າພະເຈົ້າແຕ່ກີ້ກໍເປັນຄົນແນວນັ້ນແຫຼະ, ຂີ້ຢ້ານອີ່ຫຼີ. ແຕ່ດຽວນີ້ສາມາດຂຶ້ນມາເວົ້າເທິງເວທີໄດ້, ສາມາດ ອະນາຄົດອາດຈະເປັນອາຈານສອນຄົນໄດ້ກໍວ່າໄດ້ອີກຄືກັນເນາະ. ສະນັ້ນ ແນວໃດກໍຕາມ ຢາກຝາກຝັງເຖິງບັນດາທ່ານທີ່ມານັ່ງຢູ່ທີ່ນີ້, ທຸກຄົນມີຄວາມຝັນຄືກັນ, ມີເປົ້າໝາຍຄືກັນ, ມີຫຼືບໍ່? ມີ. ມີ. ຖ້າມີຄວາມຝັນແລ້ວ ເຮົາຕ້ອງໄປໃຫ້ເຖິງ. ເຂົາບອກວ່າຖ້າມີຄວາມຝັນແລ້ວ ໃຈຕ້ອງສູ້ເນາະ, ໃຈຕ້ອງສູ້. ຖ້າໃຈບໍ່ສູ້ ບໍ່ແມ່ນຄົນທີ່ເກັ່ງ. ຖ້າບໍ່ສູ້ບໍ່ເຖິງຄວາມຝັນ, ຖ້າບໍ່ມຸ່ງໝັ້ນບໍ່ຫາຍຍາກຈົນ, ບໍ່ອ່ອນນ້ອມບໍ່ແມ່ນຄົນ, ຖ້າບໍ່ອົດທົນບໍ່ແມ່ນນັກສູ້ນະ. ເຮົາໃຫ້ຈື່ຄຳນີ້ດີໆ. ສະນັ້ນໃຫ້ພະຍາຍາມອົດທົນ, ອົດທົນແລ້ວອົດທົນອີກ. ຄວາມພະຍາຍາມອົດທົນຢູ່ບ່ອນໃດ ຄວາມສຳເລັດຢູ່ຫັ້ນ. ເກົ້າອົດເກົ້າເຍື້ອນຫາກຊິໄດ້ທອງຄຳ ເພິ່ນບອກວ່າເນາະ. ໃຫ້ເຮົາສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ ໃຫ້ເປັນຮົ້ວໜຶ່ງຫຼັກໝັ້ນເນາະ. ພີ່ນ້ອງບໍ່ຫຼາຍຫາສະຫາຍເພີ່ມຕື່ມ. ຮົ້ວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນຈຶ່ງດີ ເພິ່ນວ່າ. ໃຫ້ເຮົາຈັບມືກັນ ຮ່ວມກັນສ້າງໄປນຳກັນ, ທຸກກໍທຸກນຳກັນ, ລວຍກໍລວຍນຳກັນ. ພີ່ນ້ອງມີໝູ່ຄູ່ນີ້ຫຼາຍນີ້ດີບໍ່? ດີ. ແຕ່ມີໝູ່ນີ້ ຄົນຮັກໜຶ່ງທີ່ຈິງໃຈນີ້ດີກວ່າຫຼາຍບໍ່? ດີກວ່າຫຼາຍ. ດີກວ່າຫຼາຍ ເນາະ. ດີກວ່າຫຼາຍເດ້ ບັນດາທ່ານ. ໃຫ້ຄັດຈ້ອນເອົາຄົນທີ່ສຳຄັນທີ່ສຸດ. ດີແລ້ວທີ່ມີສ່ຳນີ້ ເພາະເຮົາເອົາທີ່ຄຸນນະພາບ ຄົນທີ່ປະລິມານ. ຄົນທີ່ຈິງໃຈມີເທົ່ານີ້ 10 ຄົນນີ້ມີແຄ່ຄົນໜຶ່ງ. ເຮົາເຈັບເປັນນີ້ ຄົນທີ່ມາຢ້ຽມຢາມນີ້ເກືອບຈະບໍ່ມີ. ແຕ່ກິນເຫຼົ້ານີ້ມີຫຼາຍບໍ່? ມີຫຼາຍ. ມາເຈົ້າເບຍ ໂອ້ ເບິດເທົ່າໃດ ຫຼັງບ້ານ. ເຮົາເຈັບເປັນມາໃນເຈົ້າຢູ່ໝໍ ໂອ້ ຂາເບຍເລີຍ. ນັ້ນແຫຼະສິ່ງສຳຄັນ ຂອງຄວາມຄິດຂອງຄົນ. ສະນັ້ນໃຫ້ຄົນກັນເນາະ ສ້າງໄປກັນ. ເຂົາວ່າ ກິນເຂົ້າຕ້ອງກິນເທື່ອລະຄຳ ບັນດາທ່ານ, ທຳຕ້ອງທຳເທື່ອລະຢ່າງ, ຍ່າງຕ້ອງຍ່າງເທື່ອລະກ້າວ, ຟ້າວຕ້ອງຟ້າວໃຫ້ເປັນເດີ, ເຫັນຕ້ອງເຫັນໃຫ້ຮູ້, ສູ້ຕ້ອງສູ້ໃຫ້ເຖິງເປົ້າໝາຍ, ແລ້ວບັນດາທ່ານຈະຕາຍຢ່າງມີຄຸນຄ່າ. ຈະແພ້ ຈະຜິດຫວັງ ຂໍໃຫ້ມັນເກີດຕາມຫຼັງກັບຄຳວ່າ ມື້ນີ້ໃນວັນນີ້ຂ້ອຍເຮັດດີທີ່ສຸດແລ້ວເນາະ. ສຸດທ້າຍນີ້ຂໍມອບເວທີນີ້ໃຫ້ກັບເອຟຊີນະຄັບ. ຂໍ